ທອດບໍ່ ຫຼືນະ? ບໍ່ຕ້ອງທອດ ເຮັດໃຫ້ບຸນມີກິນນີ້. ຕົ້ມບໍ່? ຕີໃສ່ຖ້ວຍແລ້ວຄົນໆໆໆ ແລ້ວກໍຕົ້ມໃສ່ກັບເຂົ້າ. ຕົ້ມໃສ່ກັບເຂົ້າ. ເອີ ແຊບ. ຢາກໃຫ້ມັນຫວານກໍໃສ່ຕົວະ ເອົາຫຍັງໃສ່ ປາແດກ ແປ້ງ ເອົາກໍຢູ່ໃສ່ປາແດກ. ຈັດໃຫ້ ຄັນແນວນັ້ນໄດ້ ຈັດໃຫ້. ບໍ່ ກໍບໍ່ເຮັດໃຫ້ກໍເຫັນກໍໄດ້ດອກ ກໍເຮັດຍາມມັນລູກເຈົ້າຢາກຫັ້ນແຫຼະ. ເອີ ອັນນີ້ລາວກິນເລີຍນີ້ ຫຼາຍແລ້ວ ລະເພິ່ນກິນນີ້ ນີ້ຖ້ວຍນີ້. ກໍຢາກໃຫ້ເຮັດອາຫານໃຫ້ລາວກິນຫຼາຍຂຶ້ນ ໃຫ້ລາວມີສານອາຫານ. ໂດຍ. ເພາະວ່າຫຍັງ ບຸນມີນີ້ລາວ ຈັກໜ້ອຍໄຂ້ ຈັກໜ້ອຍເຈັບທ້ອງ ຈັກໜ້ອຍໄຂ້ ຈັກໜ້ອຍໄຂ້ ອາດຈະມັນເປັນຫຍັງຂາດສານອາຫານ. ໂດຍ. ບັດນີ້ລາວໄຂ້ມາ ລາວບໍ່ກິນເຂົ້າ ບໍ່ກິນເຂົ້າແລ້ວກະເພາະລາວຊິບໍ່ທຳງານເດ້. ໂດຍ. ກະເພາະບາງຫັ້ນນະ ກະເພາະບາງແລ້ວມັນຊິແຮງປົວໜັກໄດ໋ບັດນີ້. ໂດຍ. ກະເພາະນີ້ປົວໜັກເດ້ ຄັນເປັນກະເພາະນີ້ຕະຫຼອດຊີວິດໂລດ ເຈົ້າຊິໄດ້ປົວລູກເຈົ້າ. ກິນນີ້ຫັ້ນກິນເຂົ້າຫຸງແລ້ວຫຼາຍ. ເຂົ້າຫຸງ ເຂົ້າຕົ້ມນັ້ນບໍ່? ບໍ່ແມ່ນ ເຂົ້າຈ້າວ. ເອີ ເຂົ້າຈ້າວນັ້ນເປັນແຮງດີ. ເອີ ກິນນຳປາ ປາເພິ່ນປ້ອນ. ປ້າ. ແມ່ນ. ເອີ ປ້າເອື້ອຍຂ້ອຍນີ້ເພິ່ນປ້ອນ ເພິ່ນວ່ານັ້ນແຫຼະ ຈະບໍ່ ເພິ່ນວ່າບໍ່ໄດ້ກິນເຂົ້າ ອັນນີ້ຢູ່ນຳຂ້ອຍ ເຂົາວ່າກິນເຂົ້າວ່າ ຈົນເຂົ້າຫັ້ນເພິ່ນກິນຫັ້ນຍັງສ່ຳນີ້ ເຂົ້າຖ້ວຍໜຶ່ງຫັ້ນຍັງສ່ຳນີ້. ປ້າ ໜັກໆໆໆ ເຫັນບໍ່ ເຫັນບໍ່? ມັນຫິວເຂົ້າແຮງ. ເຫັນບໍ່? ອັນໜຶ່ງຫິວເຂົ້າແຮງ ອັນສອງມັນຖືກສານອາຫານເພິ່ນ. ເອີ ນົມໃຫ້ມັນລູດແຮງເດີ. ໂອເຄ ແມ່ພີ່ນ້ອງ ອັນນີ້ກໍຄືແນວຂູດ ແມ່ພີ່ຍຸລະດາເພິ່ນວ່າ ຊື້ອັນນີ້ມາໃຫ້ນ້ອງລອຍແດ່. ຂູດ ຂູດໝາກ ທີ່ຈິງເຂົາກໍໄປຂູດໝາກຄຸງນັ້ນແຫຼະ ລາວກໍເລີຍວ່າ ເອົາອັນນີ້ຂູດໝາກກ້ວຍ ເອົາລອງເບິ່ງ ຂູດ ນີ້ ແບບນີ້ເຂົາເຮັດນະ. ເອີ ຈັ່ງໃດກໍໄດ້ ແບບນີ້ກໍໄດ້ນີ້ ຜ້າມັນສົກກະປົກໂພດ. ບໍ່ ອັນນີ້ແບບເຮົາເຮັດແບບອ່ອນແມ່ນຕົວະ. ເອີ ແບບນີ້ຕົວະ. ເອີ ເອີ ນີ້ເດ້ ນັ້ນເດ້ ເຫັນບໍ່ ເຫັນບໍ່ ບຸນມີລາວຢາກແລ້ວເດ້. ມັນບໍ່ນັ້ນດອກ ອັນນັ້ນນະ ວ່າລະເພິ່ນເປັນເດັກນ້ອຍ. ເດັກນ້ອຍເຮົາກໍແພງລາວ. ແພງຫັ້ນແຫຼະ ເມຍນ້ອຍເນາະ. ເມຍນ້ອຍ ລູກກໍແພງ. ແພງເບິດຫັ້ນແຫຼະ. ແພງໝົດທຸກຄົນ ເມຍກໍແພງສ່ຳລູກ. ເອີ. ມື້ນີ້ກະມາຫານ້ອງລອຍ ຫຼັງຈາກທີ່ບ່າວເກິ່ງ ອ້າຍເກິ່ງເພິ່ນໄດ້ເຮັດຄັນໂຍກນ້ຳໃຫ້ລຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ກະເພິ່ນເຮັດໃຫ້ພໍ່ຈະລູນລຽບຮ້ອຍ ກະເຮັດໃຫ້ເພິ່ນນັ້ນແຫຼະ ແຕ່ວ່າພໍ່ຈະລູນເພິ່ນຝາກມາບອກ ບ່າວນົງກະເລີຍມາບອກອ້າຍເກິ່ງ ອ້າຍເກິ່ງກະພໍດີຢູ່ເຮືອນພໍດີ ເຊິ່ງກະບ່າວບາງກະເອົາໄມ້ມາຈາກເຮືອນບ່າວນົງນັ້ນແຫຼະ ບ່າວນົງພໍດີມີເສດໄມ້ເສັ້ນໜຶ່ງ ກະເລີຍໃຫ້ບ່າວບາງເພິ່ນມາເອົາມາໃຫ້ ເອົາມາໃຫ້ ພໍດີອ້າຍເກິ່ງກໍຢູ່ເຮືອນພໍດີ ພໍດີເພິ່ນເຮັດໃຫ້ພີ່ນ້ອງ. ແລ້ວກໍບັດນີ້ເພິ່ນເຮັດແລ້ວ ການສູບກໍງ່າຍຂຶ້ນ ເພາະວ່າທາງຫຼັງມັນຍາວແດ່ ມັນໄດ້ຊ່ວງ ມັນສົມດຸນກັນ ກໍງ່າຍຂຶ້ນ ກໍຖືວ່າສຳເລັດເສັດສິ້ນນະ. ອັນນີ້ຂໍມົກຂອບໃຈຂອບພະຄຸນພໍ່ເພິ່ນເນາະ ເມື່ອວານນີ້ເພິ່ນກໍຝາກເງິນມາໃຫ້ 1,500 ບາດ ໃຫ້ພີ່ນ້ອງ. ຂອບພະຄຸນພໍ່ຈະລູນເດີ ທີ່ເຊື່ອເນື້ອໄວ້ໃຈບ່າວນົງມາໂດຍຕະຫຼອດ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ມື້ນີ້ກໍມີອີກແມ່ເກສອນ ແລ້ວກະພີ່ຍຸລະດາເນາະ ແມ່ເກສອນເພິ່ນກໍຝາກມາ 1,000 ບາດໃຫ້ພີ່ນ້ອງ ແລ້ວກະພີ່ຍຸລະດາເພິ່ນກໍຝາກໃຫ້ຊື້ໄຂ່ ຊື້ກ້ວຍ ຊື້ໄຂ່ກັບຊື້ກ້ວຍໃຫ້ນ້ອງລອຍ ໃຫ້ລູກເພິ່ນ ເພື່ອເຮັດໃຫ້ລູກເພິ່ນໄດ້ກິນອາຫານທີ່ດີ ໃຫ້ມີສານອາຫານ. ບ່າວນົງກໍຊິກຳກັບບອກເພິ່ນອີກເທື່ອໜຶ່ງຫຼັງກ້ອງນີ້ແຫຼະວ່າ ຄວນທີ່ຈະເຮັດຢູ່ເຮັດກິນໃຫ້ລູກຫຼາຍຂຶ້ນກວ່າເກົ່າໄວ້ພີ່ນ້ອງ ແລ້ວກໍໃຫ້ເນັ້ນອາຫານ ເພາະວ່ານ້ອງບຸນມີກໍຖືວ່າໃຫຍ່ແລ້ວ ການທີ່ຈະໄດ້ກິນນົມເຈົ້າຂອງໂດຍຕະຫຼອດ ກິນນົມແມ່ຕະຫຼອດ ແມ່ກໍອາດຈະບໍ່ມີເຫື່ອບໍ່ມີແຮງ ອາດຈະເສຍເຫື່ອເສຍແຮງ ເອີ້ນວ່າ ມັນ ເພາະລູກໃຫຍ່ແລ້ວເນາະ ຊິໃຫ້ກິນແຕ່ນົມແມ່ ກະແມ່ນີ້ແຫຼະຊິເປັນຜູ້ແພ້ ອາດຈະເຫຼືອງຈ່ອຍກໍໄດ້ເດ້ພີ່ນ້ອງ ກໍຊິບອກເພິ່ນອີກເທື່ອໜຶ່ງ ເມື່ອກີ້ກໍບອກໄປແລ້ວ ແຕ່ບັດນີ້ກໍຊິບອກພ້ອມກັບອ້າຍເກິ່ງເນາະ. ເອົ້າ ພີ່ນ້ອງ ດຽວໄປຮັບຊົມນຳກັນເດ້ພີ່ນ້ອງ. ພໍດີມື້ນີ້ອ້າຍເກິ່ງກະສະຫຼະເວລາ ເພາະວ່າຢູ່ໃນບ້ານບ່າວນົງກໍມີການຍົກເຮືອນຂຶ້ນ ຍົກເຮືອນ ຍົກເສົາເຮືອນ ເພິ່ນຂໍຫວ່ານແຮງເບິດ ເບິດບ້ານນັ້ນແຫຼະ ບ່າວນົງກໍບໍ່ໄດ້ໄປ ແຕ່ອ້າຍເກິ່ງກະບໍ່ຮູ້ວ່າອ້າຍເກິ່ງໄດ້ໄປບໍ່ນະ ສະຫຼະເວລາກັນຫຼາຍເຕີບອັນນີ້ເນາະ. ໄປຮັບຊົມນຳກັນພີ່ນ້ອງ. ນີ້ກະບ່າວນົງກໍໄດ້ຊື້ສ່ວນທີ່ມີໝາກກ້ວຍ ແລ້ວກໍຂະໜົມ ຝາກບຸນເພັງນຳ ພໍ່ແມ່ພີ່ນ້ອງນະ ຝາກບຸນເພັງ ແລ້ວກະມີບານານາເນາະ ໝາກກ້ວຍ ບໍ່ແມ່ນ ໄຂ່ບານານາ ໄຂ່ເດີ ພໍ່ແມ່ພີ່ນ້ອງ ແຕະໜຶ່ງ ໂອ້ຍ ຈັກວ່າແຕກບໍ່ຈັກນີ້ ແຕະໜຶ່ງບໍ່ໄດ້ ພໍ່ແມ່ພີ່ນ້ອງ ໄປຂຶ້ນທາງເທິງ ຂຶ້ນໄປທາງເທິງດີກວ່າ ຂຶ້ນມາເດີຄຸນຫຼອຍ ຄຸນຫຼອຍ ຊິໄປຢືນສະຫຼຸງຈັ່ງຫັ້ນ ຂຶ້ນມາແມ່ ຂຶ້ນມາ ຮັບເຄື່ອງນີ້ ຂຶ້ນມາດີໆ ນັ່ງດີ ໆ ນັ່ງດີ ໆ ປ່ອຍໃຫ້ບຸນມີໄປຜູ້ດຽວແຫຼະ ເອົ້າ ບາດນີ້ໝາກກ້ວຍ ອັນນີ້ໃຫ້ບຸນເພັງກ່ອນນະ ບຸນເພັງ ຂອບຄຸນກ່ອນ ຂອບຄຸນກ່ອນ ຂອບຄຸນຄ່ະ ກິນໂລດເຈົ້າ ກິນໂລດເຈົ້ານະ ອັນນີ້ໃຫ້ ນາງບຸນມີ ໃຫ້ບຸນມີກັບເອື້ອຍລອຍເພິ່ນ ພໍຊິກິນກໍກິນເນາະ ແລ້ວກໍໄຂ່ແຕະໜຶ່ງ ໂອ້ ບໍ່ແມ່ນແຕກບໍ່ຈັກ ແຕກບໍ່ລຸງໂທດ ຂະໜາດບໍ່ໄດ້ຂີ່ມາແຮງ ໄດ້ຂີ່ມາຄ່ອຍໆ ບຸນມີກໍຢາກກິນນ້ຳ ໃຫ້ມັນກິນແດ່ ໃຫ້ມັນ ມາເບິ່ງຊິແກະໃຫ້ ໄຂ່ແຕະໜຶ່ງໄວ້ພີ່ນ້ອງ ອໍ ໂຕ ຈັກວ່າແຕກບໍ່ຈັກອັນນີ້ ໂອ້ ຈະເອ ງັບເລີຍບັດນີ້ ບໍ່ວ່າແຕ່ແມ່ ບໍ່ວ່າແຕ່ພໍ່ເດີ ວ່າແຕ່ລູກ ແຕກໄຂ່ລູກໜຶ່ງ ຢາມັນ ແຕກລູກໜຶ່ງ ໃຫ້ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ ສະແດງວ່າລົດອັນນີ້ ໃຫ້ທາງອ້າຍເກິ່ງນີ້ແຫຼະ ເອົາໄປພີ່ນ້ອງ ມີໄຂ່ຢູ່ແຕະໜຶ່ງ ເອີ້ນວ່າແຕະໜຶ່ງບໍ່ ພາສາໄທເອີ້ນວ່າຈັ່ງໃດວະ ຟອງໜຶ່ງ ບໍ່ແມ່ນ ບໍ່ ບໍ່ແມ່ນ ຄິງ ຖາດໜຶ່ງ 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 ພໍດີແຕກຢູ່ ອັນແຕກຢູ່ຟອງໜຶ່ງໄປພີ່ນ້ອງ ໂອ້ ໂອເຄ ນີ້ ຄືຈັ່ງຊີ້ ອັນນີ້ເພິ່ນຜູ້ຫຼັກຜູ້ໃຫຍ່ເພິ່ນວ່າ ຢາກໃຫ້ບຸນມີກິນອາຫານໄດ້ແລ້ວ ເພິ່ນວ່າຈັ່ງຊີ້ໃດ ບໍ່ຢາກໃຫ້ກິນນົມແມ່ ເພາະວ່າຈັກໜ້ອຍແມ່ເຈົ້າ ເມຍເຈົ້ານັ້ນແຫຼະ ບໍ່ແມ່ນແມ່ ຈັກໜ້ອຍນ້ອງລອຍລາວຊິຈ່ອຍຊິເຫຼືອງ ເພາະວ່າລາວ ບຸນມີລາວໃຫຍ່ແລ້ວເດ້ ໂດຍ ລາວກິນຂະໜົມກໍໄດ້ແລ້ວ ກິນຂະໜົມກໍໄດ້ແລ້ວ ຂະໜົມ ກໍຢາກໃຫ້ເຮັດອາຫານໃຫ້ລາວກິນຫຼາຍຂຶ້ນ ໃຫ້ລາວມີສານອາຫານ ໂດຍ ເພາະວ່າຫຍັງ ບຸນມີນີ້ລາວຈັກໜ້ອຍໄຂ້ ຈັກໜ້ອຍເຈັບທ້ອງ ຈັກໜ້ອຍໄຂ້ ຈັກໜ້ອຍໄຂ້ ອາດຈະມັນເປັນຫຍັງຂາດສານອາຫານ ໂດຍ ບັດນີ້ລາວໄຂ້ມາ ລາວບໍ່ກິນເຂົ້າ ບໍ່ກິນເຂົ້າແລ້ວກະເພາະລາວຊິບໍ່ທຳງານເດ້ ໂດຍ ກະເພາະບາງຫັ້ນນະ ກະເພາະບາງແລ້ວມັນຊິແຮງປົວໜັກໄດ໋ບັດນີ້ ໂດຍ ກະເພາະນີ້ປົວໜັກເດ້ ຄັນເປັນກະເພາະນີ້ຕະຫຼອດຊີວິດໂລດ ຈະຊິໄດ້ປົວລູກເຈົ້າ ກິນນີ້ຫັ້ນກິນເຂົ້າຫຸງແລ້ວຫຼາຍ ເຂົ້າຫຸງ ເຂົ້າຕົ້ມນັ້ນບໍ່? ບໍ່ແມ່ນ ເຂົ້າຈ້າວ ເຂົ້າຈ້າວນັ້ນເປັນແຮງດີ ກິນນຳປາ ປາເພິ່ນປ້ອນ ປ້າ ແມ່ນ ປ້າເອື້ອຍຂ້ອຍນີ້ເພິ່ນປ້ອນ ເພິ່ນວ່ານັ້ນແຫຼະ ຈະໝົດ ເພິ່ນວ່າບໍ່ໄດ້ກິນເຂົ້າ ອັນນີ້ຢູ່ນຳຂ້ອຍ ເຂົາວ່າກິນເຂົ້າວ່າ ຈົນເຂົ້າຫັ້ນເພິ່ນກິນຫັ້ນຍັງສ່ຳນີ້ ເຂົ້າຖ້ວຍໜຶ່ງຫັ້ນຍັງສ່ຳນີ້ ປ້າ ນັ້ນໆ ເຫັນບໍ່ ເຫັນບໍ່ ມັນຫິວເຂົ້າແຮງ ເຫັນບໍ່ ອັນໜຶ່ງຫິວເຂົ້າແຮງ ອັນສອງມັນຖືກສານອາຫານເພິ່ນ ນົມໃຫ້ມັນຫຼຸດແຮງ ກໍນັ້ນແຫຼະ ເຮົາກໍມີແຕ່ວ່າບຸນມີບໍ່ກິນເຂົ້າ ແຕ່ຈິງລາວຢາກ ແມ່ນ ເພາະວ່າ ອັນນີ້ຫັ້ນເຮົາຊິຊື້ອັນນັ້ນເຂົ້າຈ້າວມາຫຸງ ໂອເຄ ສາທຸ ແບບນີ້ດີ ຄັນເຈົ້າຄິດແບບນີ້ຫັ້ນດີ ຟັງບຸນເພັງ ຢ່າເວົ້າແຮງ ເຮົາຊິເອົາເຂົ້າຈ້າວເພິ່ນມາຫຸງບັດນີ້ ໃຫ້ເມຍເພິ່ນນັ້ນ ເມຍເພິ່ນຫຸງເປັນ ເຮົາບໍ່ເປັນ ຜູ້ຊາຍບໍ່ເປັນຫຸງເຂົ້າໄດ້ ບໍ່ມີບັນຫາ ຜູ້ໃດຫຸງເປັນກໍໄດ້ ຂ້ອຍ ອັນນີ້ ບັດນີ້ ບໍ່ແມ່ນຂ້ອຍບອກຂ້ອຍສອນເຈົ້າ ອ້າຍເກິ່ງ ແມ່ນ ເພິ່ນຢ້ານແບບວ່າ ເພິ່ນໂອນເງິນມາໃຫ້ແລ້ວບັດນີ້ ເຮົາທ່ຽວແຕ່ຊິໄປປົວຜູ້ດຽວ ມັນໄຫວບໍ່? ບໍ່ໄຫວ ນັ້ນຫັ້ນແຫຼະ ເອົາ ບັດໃດກໍຊິໄປປົວທີ່ບຸນເພັງ ບຸນມີ ບັດບຸນເພັງເຈັບເດ້ ຊິບໍ່ມີແນວປົວຊັ້ນ ບັດຜູ້ອື່ນເຈັບ ຖ້າເຮົາປົວແຕ່ນ້ອຍນີ້ ມັນຊິບໍ່ໄດ້ປົວດົນຫັ້ນນະ ເງິນທີ່ເພິ່ນໃຫ້ມາ ເຮົາກໍຊິໄດ້ໄປຊື້ແນວອື່ນ ຈະວ່າບໍ່ແຫຼະ? ແມ່ນ ເຫັນ ແມ່ຍຸລະດາເພິ່ນກໍແນະນຳວ່າ ໃຫ້ນ້ອງລອຍນະເຮັດແນວຢູ່ແນວກິນໃຫ້ບຸນມີຫຼາຍຂຶ້ນແລ້ວ ເຮັດຈັ່ງໃດໃຫ້ລູກເຈົ້າກິນເອົາອີ່ຫຼີເດ້ ເຮັດຈັ່ງໃດໃຫ້ລູກເຈົ້າບໍ່ຫິວ. ເປັນເຂົ້າເຈົ້ານີ້ເພິ່ນກິນເຂົ້າເຈົ້າ ເພາະວ່າມັນເປັນອາຫານເບົາເດ້. ໂດຍ ອາຫານເບົາແລ້ວບໍ່ໄດ້ຫຍ້ຳ ເຂົ້າເຈົ້າເປັນນັ້ນນະ ເຂົ້າແບບເຂົ້າຫວານ ເຂົ້າໜຽວຫັ້ນ ເພິ່ນກິນແລ້ວອ້າປາກໂລດ ອ້າປາກໂລດ ກິນນີ້ແບບນີ້ມັນ ສົມມຸດວ່າກິນສອງສາມຄຳຫັ້ນນະ. ເຂົ້າໃຈ ເຂົ້າໃຈ ສະແດງວ່າລາວກໍມັກແບບເຂົ້າເຈົ້າ ກິນງ່າຍ ຖ່າຍສະດວກ. ໂດຍ ນີ້ເດ້ເພິ່ນກິນນີ້ ເຫັນບໍ່? ກໍຢ່າໃຫ້ກິນຂອງຫວານຫຼາຍ ຈັ່ງໃດກໍເປັນຫວັດອີກເດ້ເດັກນ້ອຍ. ບໍ່ແມ່ນວ່າເດ້ ບໍ່ແມ່ນຫ້າມເດ້. ຄັນໃຫຍ່ສະບືນເພງຍັງໄຄ ເດັກນ້ອຍກໍຢ່າໃຫ້ກິນຫວານຫຼາຍ. ແມ່ກໍບໍ່ກິນ ເພາະວ່າຈັ່ງໃດແລ້ວກໍກິນນົມແລ້ວເຈົ້າອີກ. ແຕ່ວ່າເຫັນເຂົ້າໜົມນີ້ເພິ່ນຊ້ຳວ່າ ປຸງປັງເລີຍ ເຫັນລິງ ເຫັນແລ້ວກໍປຸງປັງໂລດພຸ້ນ ກິນແລ້ວສະໂລດ. ນີ້ເກັບ ເລີຍ ມາເສຍໄວ້ນີ້ມາ. ເອົາໝາກກ້ວຍ ເອົາອັນນີ້ເກັບຂີ້ເຫຍື້ອໃສ່ ເອົາເກັບຂີ້ເຫຍື້ອໃສ່ຖົງນັ້ນ. ມັນຍາກອີ່ຫຼີ ເຈົ້າໜ້າເຂົາເສຍນັ້ນ. ເດີ ຖືກແລ້ວທີ່ເຈົ້າຄິດນະ ຫຸງເຂົ້າ. ເຮົາຊິໄປຊື້ເຂົ້າອັນນະ ເຂົ້າຫຸງ. ເຂົ້າເຈົ້າ ເຂົ້າເຈົ້າໃຫ້ເພິ່ນ. ໃຫ້ເຂົາຫຸງ. ອັນນີ້ໄຂ່ນີ້ເຮັດຈັ່ງໃດ ລາວບອກເຮັດຈັ່ງຊີ້ນີ້ ທອດບໍ່ ຫຼືນະ? ບໍ່ຕ້ອງທອດ ເຮັດໃຫ້ບຸນມີກິນນີ້. ຕົ້ມບໍ່? ຕີໃສ່ຖ້ວຍແລ້ວຄົນໆໆໆ ແລ້ວກໍຕົ້ມໃສ່ກັບເຂົ້າ. ຕົ້ມໃສ່ກັບເຂົ້າ. ແຊບ. ຢາກໃຫ້ມັນຫວານກໍໃສ່ຕົວະ ເອົາຫຍັງໃສ່ ປາແດກແປ້ງ ເອົາກໍຢູ່ໃສ່ປາແດກ. ຈັດໃຫ້ ຄັນແນວນັ້ນໄດ້ ຈັດໃຫ້. ບໍ່ກໍບໍ່ເຮັດໃຫ້ກໍເຫັນກໍໄດ້ດອກ ກໍເຮັດຍາມມັນລູກເຈົ້າຢາກຫັ້ນແຫຼະ. ອັນນີ້ລາວກິນເລີຍເດ້ ຫຼາຍແລ້ວ ລະເພິ່ນກິນນີ້ ຖ້ວຍນີ້. ໄປໃສລະ? ໄດ້ຍິນແບບນີ້ຂ້ອຍກໍດີໃຈ. ນີ້ຖ້ວຍຕົວນີ້ ມີແຕ່ ປ້າຂ້ອຍເອົາໃຫ້ ນີ້ຖ້ວຍນີ້ ຈົນເຕັມນີ້ ເພິ່ນເອົາໃຫ້ນະ ເປັນຫຍັງເຂົ້າຊ່ຳນີ້ແຫຼະ ເຂົ້າເຈົ້ານະ ຈົນເບິດ. ຈົນໝົດ. ເຂົ້າເຈົ້າແລ້ວມັນກິນໄດ້ ກິນເຂົ້າໜຽວ ເຂົ້າໜຽວບໍ່ໄດ້ ກິນແຕ່ເຂົ້າເຈົ້າ. ເປັນຄົນຫວຽດບໍ່ກິນເຂົ້າເຈົ້າເຮີ້ຍ? ຄົນໄທນີ້ແຫຼ້ວ ຊິຫວຽດອີ່ຫຍັງ ຄົນກຸງເທບລະກິນເຂົ້າເຈົ້າ. ຄົນກຸງເທບວ່າ ຄົນໄທເນາະ. ດີແລ້ວ ດີແລ້ວ ນີ້ແຫຼະ ກໍເລີຍຊື້ໄຂ່ມາໃຫ້ກິນ. ບຸນເພັງກໍຢາກກິນໄຂ່ນ້ອງຫຼິ້ນເດີ. ເຂົ້າໃຈບໍ່? ບໍ່ເນາະ ນັ້ນແຫຼະ ເຮົາບໍ່ຮູ້ຈັກວ່າອັນນ່າ ລູກຊິກິນອັນນັ້ນເຂົ້າເຈົ້າຊ້ຳ. ໂອ້ ຍັງບໍ່ຮູ້ ບັດເມືອຮອດນັ້ນ ປ້າວ່າ ເອົ້າ ຄືກິນເຂົ້າຄັກແທ້ ເພາະວ່າກິນເຂົ້າຈົນວ່າຊິໝົດ ແລ້ວເຈົ້າປ້ອນແນວໃດວະ? ກໍປ້ອນເຂົ້າອັນນີ້ແຫຼະ. ໂອ້ຍ ເຈົ້າເບິ່ງມັນກິນເຂົ້າເຈົ້າເຮົານີ້. ບໍ່ແມ່ນຫຍັງ ຂ້ອຍກໍເຫັນນ້ອງລອຍມີແຕ່ຫຍ້ຳເຂົ້າໃຫ້ກິນ. ມັນເບິດຍຸກຫຍ້ຳແລ້ວລອຍເອີຍ. ເອົາໄວ້ໄວ້ ມັນເບິດຍຸກຊິໃຫ້ຫຍ້ຳໃຫ້ກິນ ກິນແລ້ວບໍ່ແມ່ນ ລາວກໍໃຫຍ່ແລ້ວ ລາວບໍ່ຫຍ້ຳ. ປີ 1 ເດືອນແລ້ວນີ້. ປີ 1 ເດືອນແລ້ວ. ປີ 1 ເດືອນແລ້ວ. ແມ່ຍຸລະດາເພິ່ນວ່າ 9 ເດືອນ ສະແດງວ່າເພິ່ນຍັງເວົ້າ ເພິ່ນຍັງທາຍຜິດ. ອັນນັ້ນປີ 1 ເດືອນແລ້ວ ເຂົາບໍ່ໃຫ້ຫຍ້ຳແລ້ວ ເຂົາມີແຕ່ໃຫ້ຫຸງເຂົ້າໃຫ້ກິນ ກິນເຂົ້າເຈົ້າ. ປັດໄວ້ນີ້ ນີ້ ເກັບຖົງຂີ້ເຫຍື້ອຂີ້ເຫຍື້ອນີ້. ສ່ວນໝາກກ້ວຍນີ້ເບິ່ງ ໝາກກ້ວຍນີ້ຈະເຮັດຈັ່ງຊີ້ເປັນບໍ່? ແນວໃດ? ກາດບໍ່? ກາດເອົາ ກາດເອົາບໍ່ ຫຼືໃດ? ຈັ່ງໃດວ່າກາດ? ແບບນີ້ບໍ່? ເອົາ ເວລາອັນນີ້ນີ້ເດ້ ເອົາກາດ ກາດ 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 ແລ້ວກໍໃສ່ກັບເຂົ້າບໍ່? ແມ່ນ. ແບບນັ້ນແຫຼະ. ຜູ້ໃດ ສະແດງວ່າມີຄົນເຄີຍເວົ້າໃຫ້ເຮັດບໍ່ນີ້? ເອົາ ເບິ່ງ ເບິ່ງ. ແປັບໜຶ່ງເດີ. ໂອເຄ ພໍ່ແມ່ພີ່ນ້ອງ ອັນນີ້ກໍຄືແນວຂູດ ແມ່ພີ່ຍຸລະດາເພິ່ນວ່າ ຊື້ອັນນີ້ມາໃຫ້ນ້ອງລອຍແດ່. ຂູດ ຂູດໝາກ ທີ່ຈິງເຂົາກໍໄປຂູດໝາກຄຸງນັ້ນແຫຼະ ລາວກໍເລີຍວ່າ ເອົາອັນນີ້ຂູດໝາກກ້ວຍ ເອົາລອງເບິ່ງ ຂູດ ນີ້ ແບບນີ້ເຂົາເຮັດນະ. ຈັ່ງໃດກໍໄດ້ ແບບນີ້ກໍໄດ້ນີ້ ຜ້າມັນສົກກະປົກໂພດ. ບໍ່ ອັນນີ້ແບບເຮົາເຮັດແບບອ່ອນແມ່ນຕົວະ. ແບບນີ້ຕົວະ. ນີ້ເດ້ ນັ້ນເດ້ ເຫັນບໍ່ ເຫັນບໍ່ ບຸນມີລາວຢາກແລ້ວເດ້. ມັນບໍ່ນັ້ນດອກ ອັນນີ້ນະ ມັນເລະໂພດບໍ່? ມັນເລະ. ເອົາທາງພຸ້ນເດ້ຊະ. ຕົວນີ້ຫັ້ນບາງເທື່ອ ເຂົ້າໃຈແລ້ວ ເຂົ້າໃຈ ເພິ່ນໃຫ້ເຮັດແບບນີ້ ທາງນີ້ ທາງນີ້. ນີ້ແຫຼະ ນີ້ ແບບນີ້ແຫຼະ ນີ້ແຫຼະ ສ່ຳຜ້າຄືກັນ ນີ້ ແຕ່ວ່າບໍ່ໄດ້ເຮີ້ຍ. ບໍ່ ເຮັດຈັ່ງໃດກໍໄດ້ ຟັງຊິເວົ້າ ເຮັດຈັ່ງໃດກໍໄດ້ ລະວ່າ ໃຫ້ຈາວເຂົ້າ ໃຫ້ຈາວໃສ່ກັບເຂົ້າ ໃຫ້ບີບໃຫ້ເຂົ້າກັບເຂົ້າຫັ້ນນະ ເຂົ້າຈ້າວເຈົ້າຫັ້ນນະ. ເອີ ແລ້ວບັດນີ້ກໍໃຫ້ບຸນມີກິນ. ນີ້ ແບບນີ້ ລາວຈຶ່ງຊິມີສານອາຫານ ວິຕາມິນວ່າຊັ້ນຊະ. ຄັນເວົ້າສານອາຫານບໍ່ຮູ້ວ່າວິຕາມິນຊະ. ຂ້ອຍຮູ້ແລ້ວ. ຮູ້ແລ້ວແຕ່ບໍ່ເຮັດ. ເຮົາຊິເຮັດໄວນີ້ ເຮົາເຮັດ ຈະເຮັດ ເຮົາຊິເຮັດໄວນີ້. ບໍ່ ອັນເຮັດຍາມໃດກໍໄດ້ ບໍ່ແມ່ນເຮັດຍາມນີ້. ບໍ່ ອັນບາງເທື່ອມັນຢາກຕອນເພນເດ້. ເອີ ຖືກ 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 ຖືກ. ເອົາອີກເດືອນໜຶ່ງລູກ. ຊິເຈາະຕາງາໄດ້ເກດ. ເອີ ໄດ້ເກດ. ບໍ່ ຕົວນີ້ຫັ້ນເຂົາເອີ້ນວ່າຄຸກ ຄຸກ ຈັກຊິວ່າເປັນພາສາລາວ ບີບກັບເຂົ້າໃຫ້ມັນເຂົ້າກັບເຂົ້າ. ນຽນ ເອີ ນຽນ ນຽນກັບເຂົ້າຫັ້ນນະ. ແລ້ວ ກໍພາສາໄທເຂົາເອີ້ນວ່ານຽນ. ໂອ້ຍ ແລ້ວກໍປ້ອນລາວອັນນີ້ ເຂົ້າໃຈບໍ່? ເອີ ນຽນ. ເຈົ້າກໍບໍ່ກິນກໍໄດ້ໝາກກ້ວຍນະ ມີແຕ່ປ້ອນໃຫ້ບຸນມີນີ້. ບຸນເພັງກໍໃຫ້ກິນຢູ່ ແຕ່ກໍຢ່າກິນຂອງນ້ອງຫຼາຍເດີ ບຸນເພັງ. ຕໍ່ຕົວສ່ຳນີ້ເນາະ. ເອີ ມັນຈະກິນໄດ້ເດ ໃຫ້ມັນກິນໂລດ. ເອີ ໃຫ້ກິນໂລດ. ມັນຢາກໃຫ້ມັນກິນ. ບໍ່ແມ່ນຫຍັງ ຄັນລາວກິນໝາກກ້ວຍໄດ້ນີ້ດີ ກະເພາະລາວຈັ່ງຊິບໍ່ອັນນັ້ນ. ຂ້ອຍວ່າລາວຢ້ານລາວເປັນກະເພາະນະ. ດີ ມອມແມມກະຢ່າລາວ ກິນແລ້ວຄ່ອຍເຊັດອອກ. ເຈົ້າບໍ່ຢາກເຫັນເດ ລູກເຈົ້າມີຄວາມສຸກຕອນແບບນີ້? ຢາກເຫັນຫັ້ນແຫຼ້ວ. ບັດໃດກະຕີປຸງ ວ່າໃດກະຕີປຸງ. ປານອາຍະຕະໄມ. ຢ່າໄປເວົ້າພາສານັ້ນນະ ພາສາໄທ. ບັດໃດກະເຈັບທ້ອງ ບັດໃດກະເຈັບຫົວ ບັດໃດກະເປັນໄຂ້. ໂອ້ ມັນຊິໄຫວຫາເງິນຢູ່ຕິເວນີ້. ໃຜ? ກະນີ້ແຫຼະນີ້ ບຸນມີນີ້ ກະເລີຍວ່າ ເພິ່ນກິນບລິບໂລດອາຫານ. ເພິ່ນດີຕົນ ຢ້ານດົນໄປມັນເຈັບໜັກກວ່ານີ້. ຖ້າເປັນລຳໄສ້ນັ້ນປົວໜັກໃດ໋. ງັບ ນີ້ລຽບຮ້ອຍ. ເພິ່ນແຮ່ງວ່າ ໂອ້ຍ ຄັນດົນໄປນີ້ບຸນເພັງມີເສຍຊີວິດໄດ້ໄດ໋ ຊິບອກ. ໂດຍ. ກະເພາະເດ້. ເອີ ເອີ ໄປພີ່ນ້ອງ ຄັກຢູ່ແບບນີ້. ກິນອີ່ມແລ້ວນະ. ອັນນີ້ກິນອີ່ມແລ້ວ ແຕ່ກໍຍັງກິນຫຼິ້ນດີແລ້ວ ຍັງມີຢາກກິນຫຼິ້ນກິນນີ້. ເຕັມຮະ ນະ. ເຮັດໝອດໆ. ອ່ະ ອັນນີ້ກໍຊິສ່ຳນີ້ແຫຼະ. ເອີ ບາດມື້ແລງຊິມາໃໝ່ ດຽວຊິແມ່ເພິ່ນກໍ ຂອບຄຸນເພິ່ນເດີ. ຂອບຄຸນ ແມ່ ແມ່ຍຸລະດາບໍ່? ເອີ ແມ່ນ ແມ່ຍຸລະດາ ທີ່ໄດ້ວ່າຜູ້ຊື້ຕົ້ນອີ່ຫຍັງເກາະ? ຕົ້ນໝາກມ່ວງ. ຕົ້ນໝາກມ່ວງທີ່ ໄດ້ຊື່ນະ ແມ່ຍຸລະດາບໍ່? ຍຸລະດາ. ແມ່ຍຸລະດາ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ້ມນີ້ ໂທດ ໂທດຢ່າໄປໝານ ພານໃຫ້ຈະວຽດ ອາຍຸໝັ້ນຂວັນຍືນ ເງິນຫຼັ່ງໄຫຼໃຫ້ເຂົ້າຫຼັ່ງມາເດີ ໃຫ້ລ່ຳໃຫ້ລວຍເດີ ບໍ່ໄດ້ຊ່ວຍຈັກເທື່ອ ແມ່ຍຸລະດາເດີ ໝັ້ນຍືນ ໝັ້ນຍືນ. ບ່າວນ້ອງກໍໃຫ້ຢູ່ດີມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ້ມນີ້ ໂທດ ໂທດຢ່າໄປໝານ ໃຫ້ພານໃຫ້ວຽດ ອາຍຸໝັ້ນຂວັນຍືນ ໃຫ້ເງິນເຂົ້າຫຼັ່ງມາເດີ ອາຍຸໝັ້ນຂວັນຍືນເດີ. ສາທຸ. ທີ່ອ້າຍເກິ່ງວ່າບໍ່ໃຫ້ຊ່ວຍ ບໍ່ໄດ້ຊ່ວຍຈັກເທື່ອ ໝາຍຄວາມວ່າຢ່າໃຫ້ຊ່ວຍຈັກເທື່ອ. ເອີ ຊ່ວຍແຕ່ບໍ່ແມ່ນຊ່ວຍ ຄວາມຊ່ວຍນະ. ເອີ ບໍ່ໃຫ້ ບໍ່ໃຫ້ມີຄວາມຊ່ວຍ ເອີ ບໍ່ໃຫ້ມີຄວາມຊ່ວຍເນາະ. ແມ່ນ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ຢ່າໃຫ້ຊ່ວຍຈັກເທື່ອຫັ້ນນະ. ແມ່ນ ມີແຕ່ ເອົ້າ ແມ່ພີ່ນ້ອງ ກໍຊິສ່ຳນີ້ແຫຼະ. ດຽວບັດຕອນແລງກະ ບາງເທື່ອບ່າວນ້ອງຊິມາຫາອີກ ກະຖ້າເບິ່ງຮ້ານຄ້າເຂົາເປີດບໍ່ມື້ນີ້ ກະດຽວຊິມາແຈ້ງຂ່າວດີເພິ່ນອີກ. ຄືເພິ່ນດີຕົນ ນັ່ງດີໆ ນ້ອງລອຍ. ນັ່ງດີໆ ຄືເພິ່ນກະດີຕົນນ້ອງລອຍກັບລູກໆເພິ່ນນີ້ແຫຼະ. ອ້າຍເກິ່ງລາວກະເປັນຄົນແຂງແຮງແດ່. ເອີ ເພິ່ນເປັນຄົນແຂງແຮງ ເປັນຄົນທີ່ເຈັບກໍອົດນະ. ເບິ່ງແຕ່ຕີນເພິ່ນນະ ເບິ່ງພໍ່ແມ່ພີ່ນ້ອງ ຂໍອະນຸຍາດພໍ່ແມ່ພີ່ນ້ອງເບິ່ງ. ປາດໂທ້ ນີ້ ໂອ້ ເຈົ້າໄປຖືກຫຍັງກໍ ໄມ້ທັບຕຸບນີ້ບໍ່? ແມ່ນ. ໂອ້ ປູນຖືກ ປູນ ແມ່ນ ເສົາປູນ ເສົາປູນ ແມ່ນ ໜັກສ່ຳໃດເສົາປູນ ເຮົາຍັງ ເສົາ ເອີ ເສົາປູນ ພໍ່ແມ່ພີ່ນ້ອງ ຍັງທົນໄດ້ ຍັງທົນໄດ້ເນາະ. ແມ່ນ. ໂອ້ ຄັນເມຍເຈົ້ານີ້ຊັ້ນ ເມຍ ໂອ້ຍ ໂອ້ຍ ຮຽບຮ້ອຍແລ້ວ ຮ້ອງໄຫ້ທ້ອງແຕກແລ້ວ. ແມ່ນ ບໍ່ໃສ່ສະລຸມແລ້ວ. ເອີ ແຕ່ວ່າລະເພິ່ນເປັນເດັກນ້ອຍ ແມ່ນ ເດັກນ້ອຍເຮົາກໍແພງລາວ ແພງຫັ້ນແຫຼະ ເມຍນ້ອຍເນາະ ເມຍນ້ອຍ ເອີ ລູກກໍແພງ ແພງເບິດຫັ້ນແຫຼະ ແພງໝົດທຸກຄົນ. ເມຍກໍແພງສ່ຳລູກ ເອີ ສ່ຳດວງຕາ ແມ່ນ ດວງຕາດວງໃຈ ແມ່ນ. ເອົ້າ ເຫັນພີ່ນ້ອງ ກໍສ່ຳນີ້ແຫຼະ ມາຝາກມາບອກເພິ່ນ ແລ້ວກໍເພິ່ນກໍໄດ້ເຮັດຄັນໂຍກໃຫ້ຮຽບຮ້ອຍ ຕາມທີ່ພໍ່ຈະລູນເພິ່ນແນະນຳມາເນາະ ກໍຖືວ່າຂອບມົກຂອບໃຈ ແລ້ວກະແມ່ ພີ່ຢູລະດາເພິ່ນກະຝາກເງິນໃຫ້ຊື້ກ້ວຍຊື້ນີ້ແຫຼະ ໃຫ້ນ້ອງລອຍປະຕິບັດ ຕາມເພິ່ນ. ຕາມເພິ່ນ ກະບໍ່ແມ່ນເພິ່ນບໍ່ໄດ້ວ່າບັງຄັບບັງເຄນດອກ ຄັນຢາກໃຫ້ລູກເຈົ້າບໍ່ເຈັບບໍ່ໄຂ້ ເພິ່ນກະດີຕົ້ນເງິນທີ່ເຂົາສົ່ງມາແຫຼະ ຊິໄດ້ຕິມາປົວບຸນມີ ເຮົາວ່າ ເຈົ້າກະຄິດເບິ່ງ ຈັ່ງໃດກະສອງສາມມື້ກະເປັນໄຂ້ ເອົາເງິນໂຕນັ້ນໄປຊື້ລົດຈັກ ກະຈັກວ່າຊິໄດ້ຫຼືບໍ່ຈັກ. ໄດ້ແຫຼະ 8000 ເລີຍເດ້ ເນາະ. 8000 ເລີຍ. ຈົນຈື່ເລີຍຜູ້ຮັບ ລົດຈັກອັນນັ້ນເດ້ ລະຄັນນະ. ກະນັ້ນລະ ເວົ້ານຳອັນນັ້ນ 8000 ເລີຍໄດ໋. ນຳບຸນມີນີ້ 8000 ເລີຍໄດ໋. ເບິດ 8000. ຂ້ອຍຈົນວ່າຈົນອັນນ່າ ພໍຈະໂລນກັນ ຂ້ອຍວ່າ ກົວນຳບຸນມີນີ້ 8000 ເລີຍ ຂ້ອຍຈົນເມື່ອຍແລ້ວ. ຈັກໜ້ອຍເຈັບ ຈັກໜ້ອຍ ແຕ່ອອກໄປຈາກທ້ອງແມ່. ມື້ເຊົ້ານີ້ຂ້ອຍ ເຈົ້າກໍລອງເບິ່ງໃຫ້ລາວກິນ. ຫຼືອັນນີ້ສາທຸບຸນຄຸນພໍ່ຈະໂລນ ແມ່ນໄປເວົ້າສາທຸ ເຂົ້າໃຈ ບຸນຄຸນພໍ່ຈະໂລນ ໃຫ້ຢູ່ເພິ່ນນີ້ຢູ່ດີມີແຮງ. ທັງລູກທັງຫຼານກໍເພິ່ນຢູ່ດີມີແຮງ ທັງລູກສາວເພິ່ນກໍໃຫ້ຢູ່ດີມີແຮງ. ບໍ່ໃຫ້ເຈັບ ບໍ່ໃຫ້ເປັນ ຫາໃຫ້ທຸກສິ່ງທຸກຢ່າງ ຫາເງິນກໍໃຫ້ໄດ້ເງິນ ຫາຄຳກໍໃຫ້ໄດ້ຄຳ. ຫາຫຍັງກໍໃຫ້ໝານ ເຮັດຫຍັງກໍໃຫ້ລ່ຳໃຫ້ລວຍ ຈະເລີນທາງໜ້າ ບໍ່ໄດ້ຊວຍຈັກເທື່ອ. ໃສ່ເລກຫົກໂຕກໍໃຫ້ຖືກ. ສາທຸ ໃຫ້ໄດ້ສົມພອນປາກເຈົ້າແດ່. ມື້ນີ້ແຫຼະ ເອົາ ໄປພີ່ນ້ອງ ກໍຊິຈົບພຽງເທົ່ານີ້ແຫຼະ. ຂໍຂອບໃຈ ຂອບພະຄຸນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ເບິດຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີ.